ທ່ານຜູ້ຊົມທີ່ເຄົາລົບ, ເພື່ອເຮັດໃຫ້ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ມີປະສິດທິພາບ ແລະ ມີປະສິດທິຜົນ, ຄະນະເລຂາທິການສູນກາງພັກໄດ້ໃຫ້ທິດຊີ້ນຳໃຫ້ຄະນະຈັດຕັ້ງປະຕິບັດຢ່າງເຂັ້ມງວດ ເພື່ອເປັນການຮັບປະກັນການຈັດຕັ້ງປະຕິບັດໜ້າທີ່ການເມືອງຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນໃຫ້ມີຄວາມເຂັ້ມແຂງ ແລະ ໂປ່ງໃສ. ການປັບປຸງກົງຈັກການຈັດຕັ້ງ ແມ່ນຄວາມຈຳເປັນພາວະວິໄສ, ແມ່ນຄວາມນຳພາທີ່ມີລັກສະນະປະຕິວັດຂອງພັກເຮົາ ເພື່ອສືບຕໍ່ສ້າງກຳລັງແຮງ ແລະ ຄວາມສາມາດຍູ້ແຮງການປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ. ຄະນະບໍລິຫານງານສູນກາງພັກ ຈຶ່ງໄດ້ມີທັດສະນະຊີ້ນຳຕໍ່ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ຕ້ອງຮັບປະກັນການຈັດຕັ້ງປະຕິບັດຕາມທັດສະນະຊີ້ນຳຂອງພັກເຮົາຢ່າງເຂັ້ມງວດ. ຕ້ອງເຮັດໃຫ້ກົງຈັກການຈັດຕັ້ງທັງຢູ່ສູນກາງ ແລະ ທ້ອງຖິ່ນກະທັດຮັດ, ຫຼຸດຈຳນວນກະຊວງ, ອົງການ, ພະແນກການຢູ່ແຂວງ, ເມືອງ ແລະ ຫຼຸດຈຳນວນພະນັກງານລັດຖະກອນລົງ, ໂດຍມີການປະຕິບັດນະໂຍບາຍຕ່າງໆຢ່າງເໝາະສົມ, ຊັບຊ້ອນບຸກຄະລາກອນເຂົ້າໃນກົງຈັກການຈັດຕັ້ງຂອງແຕ່ລະກະຊວງ, ອົງການ ແລະ ຂະແໜງການຢູ່ທ້ອງຖິ່ນຄືນໃໝ່, ໃຫ້ຮັບປະກັນມາດຕະຖານເງື່ອນໄຂ ເພື່ອສືບຕໍ່ປະຕິບັດໜ້າທີ່ການເມືອງຂອງກະຊວງ, ອົງການ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ມີປະສິດທິຜົນ, ມີຄວາມໂປ່ງໃສຕາມທິດຫັນໄປສູ່ປະສິດທິພາບຂອງພະນັກງານລັດຖະກອນແຕ່ລະຄົນ. ການປັບປຸງກົງຈັກຕ້ອງໄດ້ຮັບປະກັນຄວາມສະຫງົບທາງດ້ານການເມືອງ ແລະ ສັງຄົມຢ່າງໜັກແໜ້ນ, ໂດຍຖືເອົາການສຶກສາອົບຮົມການເມືອງນຳພາແນວຄິດສະມາຊິກພັກ, ພະນັກງານໃຫ້ເລິກເຊິ່ງ, ມີຄວາມເປັນເອກະພາບສູງ, ມີນ້ຳໃຈເສຍສະຫຼະ, ຕັດສິນໃຈປະຕິບັດຕາມການຈັດຕັ້ງກໍຄືການຕົກລົງຂອງຂັ້ນເທິງຢ່າງເຂັ້ມງວດ. ພາຍຫຼັງໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນເປັນກະຊວງໃໝ່ ແລະ ພະແນກການໃໝ່ແລ້ວ, ຕ້ອງຄົ້ນຄວ້າເລືອກເຟ້ນ, ຊັບຊ້ອນ, ຈັບວາງສະມາຊິກພັກ, ພະນັກງານຄືນໃໝ່, ເຊິ່ງມີເປົ້າໝາຍຈຳນວນໜຶ່ງຈະໄດ້ສືບຕໍ່ປະຕິບັດໜ້າທີ່ໃນຕຳແໜ່ງເດີມ ຫຼື ທູດຈາກຕຳແໜ່ງເດີມ ແລະ ເປົ້າໝາຍຈຳນວນໜຶ່ງຈະໄດ້ຮັບນະໂຍບາຍພັກການຮັບອຸດໜູນບຳນານ ຫຼື ອຸດໜູນເທື່ອດຽວຕາມລະບຽບການ. ການປັບປຸງໂຮມກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນເຂົ້າກັນ ຫຼື ໂອນວຽກງານກະຊວງ, ອົງການອື່ນໆທີ່ສອດຄ່ອງ, ຕ້ອງເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນຮັບຮູ້, ເຂົ້າໃຈ, ມີຄວາມເປັນເອກະພາບສູງຕໍ່ການຕົກລົງຂອງສູນກາງພັກ, ຮັບປະກັນໃຫ້ມີຄວາມສະຫງົບ, ບໍ່ເກີດມີການສວຍໂອກາດກະທຳສິ່ງທີ່ບໍ່ຖືກຕ້ອງ, ຕ້ອງຮັບປະກັນການປະຕິບັດໜ້າທີ່ການເມືອງ ກໍຄືວຽກງານວິຊາສະເພາະ ໃຫ້ດຳເນີນໄປຢ່າງປົກກະຕິ ແລະ ມີຄວາມຕໍ່ເນື່ອງ.